ສະບາຍດີ, ນ້ອງມີຊື່ວ່ານາງ ມຸກສະຫວັນ ກອງສີສຸກ, ຄູຟີຊິກສາດປີ 1. ມື້ນີ້ຈະມານຳສະເໜີກ່ຽວກັບປະຫວັດຂອງນັກຟີຊິກທີ່ມີຊື່ວ່າ ອາເລັດຊັນໂດ ໂວນຕາ. ອາເລັດຊັນໂດ ໂວນຕາ ເປັນນັກຟີຊິກຊາວລອມບາຣີ ເຊິ່ງເປັນທີ່ຮູ້ຈັກວ່າຄິດຄົ້ນແບັດເຕີຣີ, ເຊວໄຟຟ້າເຄມີ ຂຶ້ນໃນຄຣິດທົດສະວັດ 1800. ທ່ານເກີດເມື່ອວັນທີ 18 ກຸມພາ ປີ ຄ.ສ. 1745 ເກີດໃນຄອບຄົວຊົນຊັ້ນສູງໃນເມືອງໂກໂມ, ອີຕາລີ. ເມື່ອຍັງເປັນນັກສຶກສາ, ເພິ່ນສະແດງຄວາມສົນໃຈທາງດ້ານວິທະຍາສາດ, ໂດຍສະເພາະໄຟຟ້າ. ອາເລັດຊັນໂດ ເປັນຜູ້ບຸກເບີກການຜະລິດໄຟຟ້າ ແລະ ພະລັງງານ ໃນຖານະຜູ້ປະດິດແບັດເຕີຣີໄຟຟ້າ ແລະ ຜູ້ຄົ້ນພົບກາສມີເທນ. ເຂົາໄດ້ຄົ້ນຄິດກ່ອງເຊື້ອເພີງໃນປີ ຄ.ສ. 1799 ແລະ ໄດ້ລາຍງານຜົນການທົດລອງຂອງເຂົາໃນປີ ຄ.ສ. 1800 ໃນຈົດໝາຍສະບັບທີສອງ ເຖິງປະທານາທິບໍດີແຫ່ງສະມາຄົມ. ດ້ວຍການປະດິດນີ້, ໂວນຕາພິສູດໃຫ້ເຫັນວ່າກະແສໄຟຟ້າສາມາດເກີດຂຶ້ນໄດ້ທາງເຄມີ ແລະ ຫັກລ້າງທີ່ແຜ່ຫຼາຍວ່າກະແສໄຟຟ້າຖືກສ້າງຂຶ້ນໂດຍມະນຸດເທົ່ານັ້ນ. ສິ່ງປະດິດຂອງໂວນຕາກະຕຸ້ນໃຫ້ເກີດຄວາມຕື່ນເຕັ້ນທາງວິທະຍາສາດ ແລະ ນຳໄປສູ່ການທົດລອງອື່ນໆ ທີ່ນຳໄປສູ່ການພັດທະນາດ້ານໄຟຟ້າເຄມີໃນທີ່ສຸດ. ອາເລັດຊັນໂດໄດ້ຮັບການຊື່ນຊົມຈາກນາໂປລອນ ໂບນາປາກ ສຳລັບການປະດິດຂອງເຂົາ ແລະ ໄດ້ຮັບເຊີນໃຫ້ໄປທີ່ສະຖາບັນຝຣັ່ງ ເພື່ອສະແດງໃຫ້ເຫັນເຖິງສິ່ງປະດິດຂອງເພິ່ນແກ່ສະມາຊິກຂອງສະຖາບັນ. ໂວນຕາໄດ້ຮັບພະລາຊະທານກຽດຕິຍົດຢ່າງຫຼວງຫຼາຍ. ໃນປີ ຄ.ສ. 1774 ເຂົາໄດ້ເປັນສາດສະດາຈານທາງຟີຊິກທີ່ໂຮງຮຽນຣອຍັລໃນເມືອງໂກໂມ. ໜຶ່ງປີຕໍ່ມາ, ເຂົາໄດ້ປັບປຸງອຸປະກອນທີ່ເຮັດໃຫ້ເກີດໄຟຟ້າສະຖິດ ເອເລັກໂທຣໂພຣຸສ ເຊິ່ງອຸປະກອນຊິ້ນນີ້ໄດ້ໃຊ້ຫຼັກການຂອງນັກວິເຄາະຊາວສະວີເດັນ ຊື່ ໂຈຮັນ ວິກກີ ເຊິ່ງເຂົາອະທິບາຍໄວ້ໃນປີ ຄ.ສ. 1762 ແລະ ອຸປະກອນຊິ້ນນີ້ໄດ້ຮັບຄວາມນິຍົມຢ່າງຫຼວງຫຼາຍໃນປີ ຄ.ສ. 1777. ໃນຊ່ວງເວລາປີ 1776 ເຖິງປີ 1778 ໂວນຕາໄດ້ສຶກສາກ່ຽວກັບເຄມີຂອງກາສ. ເພິ່ນໄດ້ຄົ້ນຄວ້າ ແລະ ໄດ້ຄົ້ນພົບກາສມີເທນ. ເພິ່ນໄດ້ຄົ້ນຄິດຫຼັງຈາກອ່ານບົດຄວາມຂອງເບັນຈາມິນ ແຟຣງກິນ ແຫ່ງສະຫະລັດອາເມລິກາ ໃນຫົວຂໍ້ອາກາດຕິດໄຟ ແລະ ໃນປີ ຄ.ສ. 1778 ເພິ່ນໄດ້ຫາວິທີການແຍກກາສມີເທນ. ເພິ່ນໄດ້ຄິດຄົ້ນວິທີການທົດລອງການເຜົາໄໝ້ຂອງກາສມີເທນ ໂດຍໃຊ້ໄຟຟ້າໃນລະບົບຂົນສົ່ງ. ໂວນຕາຍັງໄດ້ຮຽນຮູ້ສິ່ງທີ່ເຮົາເອີ້ນວ່າຄວາມຈຸໄຟຟ້າ, ການພັດທະນາວິທີການແຍກເພື່ອການສຶກສາທາງໄຟຟ້າ V ແລະ ປະຈຸ Q ແລະ ຄົ້ນພົບວ່າວັດຖຸທີ່ກຳນົດຈະມີສັດສ່ວນ. ໂວນຕາໄດ້ເອີ້ນສິ່ງນີ້ວ່າ ກົດຂອງຄວາມຈຸໄຟຟ້າ ແລະ ຜົນງານຊິ້ນນີ້ໄດ້ຖືກຕັ້ງຊື່ວ່າໂວນ. ລຸຍ ການວານີ ນັກຟີຊິກຊາວອີຕາລີ ຄົ້ນພົບສິ່ງທີ່ເພິ່ນເອີ້ນວ່າໄຟຟ້າສັດ. ເມື່ອມີໂລຫະສອງຊະນິດທີ່ເຊື່ອມຕໍ່ກັນຢູ່ໃນຊຸດທີ່ມີຂາກົບ ແລະ ອີກອັນໜຶ່ງ, ໂວນຕາຄິດວ່າຂາກົບເຮັດໜ້າທີ່ເປັນຕົວນຳໄຟຟ້າທັງສອງໂຕ ແລະ ເປັນເຄື່ອງຈັບກະແສໄຟຟ້າ. ເພິ່ນແທນທີ່ຂາກົບດ້ວຍເຈ້ຍທີ່ປຽກຊຸ່ມ ແລະ ກວດພົບການໄຫຼຂອງກະແສໄຟຟ້າດ້ວຍວິທີການອື່ນທີ່ຄຸ້ນເຄີຍກັບເຂົາຈາກການສຶກສາກ່ອນໜ້ານີ້. ດ້ວຍວິທີນີ້ ເພິ່ນໄດ້ຄົ້ນພົບຊຸດເຄມີໄຟຟ້າ ແລະ ກົດວ່າແຮງດຶງດູດຂອງເຊວໄຟຟ້າປະກອບດ້ວຍເອເລັກຕຣອນຄູ່ທີ່ແຍກຈາກກັນ ເອເລັກໂຕຣາຍ ຄືຄວາມແຕກຕ່າງລະຫວ່າງໄຟຟ້າຂອງຂົ້ວໄຟຟ້າທັງສອງ, ອາດເອີ້ນວ່າກົດໄຟຟ້າເຄມີຂອງໂວນຕາ. ໃນປີ ຄ.ສ. 1800 ເນື່ອງຈາກຄວາມບໍ່ເຂົ້າກັນຂອງການວານິກ ເຮັດໃຫ້ການວານິກ ແລະ ໂວນຕາໄດ້ເຮັດການຄິດຄົ້ນໂວນຕາອິກຂຶ້ນມາ, ເຊິ່ງເປັນແບັດເຕີຣີໄຟຟ້າທີ່ສາມາດຜະລິດກະແສໄຟຟ້າໄດ້ຢ່າງຕໍ່ເນື່ອງ. ແບັດເຕີຣີທີ່ໂວນຕາຜະລິດໄດ້ຮັບການຍົກຍ້ອງເປັນເຊວໄຟຟ້າເຄມີ ເຊວທຳອິດ ປະກອບດ້ວຍສອງເອເລັກໂຕຣ, ອັນໜຶ່ງເຮັດຈາກສັງກະສີ, ອີກອັນເຮັດຈາກທອງແດງ. ໂວນຕາເສຍຊີວິດໃນວັນທີ 5 ມີນາ ປີ ຄ.ສ. 1827 ລວມອາຍຸໄດ້ 82 ປີ.